ມດັ່ງຄຳປຽບເປີຍ ທຸກຄົນເຂົາເອີຍສັນຄອງ ໃຫ້ຫຼຽວມອງຈ້ອງຫົນທາງຂອງພະເຈົ້າ ແລ້ວຈະໃຫ້ເຮົາເຂົ້າໄປຢູ່ໃນສະຫວັນ. ມີອີ່ຫຼີ ພະຄຳພີສອນສັ່ງ ໃຫ້ພວກເຮົາມີຫວັງ ແລ້ວຍັງສົມດັ່ງປາດຖະໜາ. ຢ່າລືມລາ ຫັນເຂົ້າມາຫາພະເຈົ້າ ແລ້ວຈະໃຫ້ເຮົາເຂົ້າໄປຢູ່ໃນສະຫວັນ. ໂອ້ ພະອົງຜູ້ຊົງເມດຕາ ໄຖ່ບາບຂ້າມາ ຫາທີ່ຈະປຽບທຽບປານ ນັ້ນຄວາມຮັກແທ້ ບໍ່ປ່ຽນແປງແນ່ແທ້ພະອົງ ມີຄວາມຮັກສູງສົ່ງ ພະອົງຊົງຕ້ອງຕາຍໄປ. ເມືອງສະຫວັນນັ້ນສຸກສັນງາມເດັ່ນ ແມ່ນໃຜຢາກໄດ້ເຫັນ ແລ້ວຢ່າລະເວັ້ນຫ່າງໄກ. ຫຍັບເຂົ້າມາຫາພະອົງໃກ້ໆ ແລ້ວຈະໄດ້ໄປຢູ່ໃນສະຫວັນແນ່ນອນ. ໂອ້ ພະອົງຜູ້ຊົງເມດຕາ ໄຖ່ບາບຂ້າມາ ຫາທີ່ຈະປຽບທຽບປານ ນັ້ນຄວາມຮັກແທ້ ບໍ່ປ່ຽນແປງແນ່ແທ້ພະອົງ ມີຄວາມຮັກສູງສົ່ງ ພະອົງຊົງຕ້ອງຕາຍໄປ. ເມືອງສະຫວັນນັ້ນສຸກສັນງາມເດັ່ນ ແມ່ນໃຜຢາກໄດ້ເຫັນ ແລ້ວຢ່າລະເວັ້ນຫ່າງໄກ. ຫຍັບເຂົ້າມາຫາພະອົງໃກ້ໆ ແລ້ວຈະໄດ້ໄປຢູ່ໃນສະຫວັນແນ່ນອນ. ວ້າວ ກໍຂອບຄຸນພະເຈົ້າສຳລັບສຽງເພງຂອງທ່ານອາຈານໄພສານເປັນຜູ້ແຕ່ງ, ອາຈານແມັກເປັນຜູ້ຮ້ອງ ແລະກະອ້າຍສອນເປັນຜູ້ເສບ. ຂອບຄຸນພະເຈົ້າ, ມື້ນີ້ພວກເຮົາໄດ້ຟັງເພງມ່ວນໆ. ແຕ່ມື້ນີ້ ແຕ່ກ່ອນຈະເວົ້າວ່າພະທຳກັນ, ຢາກຊັກຊວນພີ່ນ້ອງອ້ອນວອນນຳຂ້າພະເຈົ້າ. ວິກກີ້ ວຽງໄທ ພໍດີເຂົ້າມາເລີຍ. ກຳລັງຈະບອກຂ່າວໃຫ້ຮູ້ວ່າ ອາຈານຫຸມພັນ ມື້ອື່ນນີ້ກຳລັງຈະເດີນທາງໄປງານສົບຂອງເມຍຂອງພາສເຕີສແຕນ ຢູ່ເມືອງດູມັສ. ອອກຈາກບ້ານຂ້າພະເຈົ້າອອກໄປນີ້ນະ 411 ໄມລ໌ ກໍປະມານ 661 ກິໂລ. ຈະຂັບລົດຜູ້ດຽວໃນມື້ອື່ນ. ດັ່ງນັ້ນອ້ອນວອນເພື່ອຂ້າພະເຈົ້າດ້ວຍໃນການເດີນທາງ. ແຕ່ຄິດວ່າຈະໄປແວ່ ດຣ. ບູນ ຜູ້ເປັນອ້າຍ ໄປພັກນຳເພິ່ນບໍ່ ຫຼືວ່າຈັ່ງໃດກໍເຮົາກໍບໍ່ຮູ້. ກໍອັນນີ້ກໍບ້ານເພິ່ນອອກຈາກອາມາຣິໂລໄປຫາດູມັສກໍປະມານຊົ່ວໂມງໜຶ່ງ. ດັ່ງນັ້ນນະ ອ້ອນວອນພວກຂ້າພະເຈົ້າ ແລະ ອ້ອນວອນເພື່ອ Pastor Stan. Pastor Stan ເປັນອາຈານຄົນອາເມລິກາຜູ້ສຸດທ້າຍທີ່ເປັນອາຈານຄົນລາວພວກເຮົາ. ນອກນັ້ນພວກເຮົາມີອາຈານລາວໝົດທຸກຄົນແລ້ວ. ດັ່ງນັ້ນນະ ຕອນເຊົ້າມື້ນີ້ຢາກຊັກຊວນພີ່ນ້ອງອ້ອນວອນສຳລັບພວກເຮົາເນາະ ພີ່ນ້ອງເນາະ. ເຊີນ. ຂ້າແຕ່ພະເຈົ້າພະບິດາຂອງຂ້ານ້ອຍ, ຂ້ານ້ອຍຂອບພະຄຸນພະອົງເຈົ້າທີ່ຊົງໃຫ້ຂ້ານ້ອຍໄດ້ມີໂອກາດເວົ້າວ່າພະທຳຂອງພະເຈົ້າ. ມີຍາດຕິພີ່ນ້ອງພວກຂ້ານ້ອຍຫຼາຍຄົນເຂົ້າມາຟັງໃນຕອນເຊົ້າວັນນີ້ ແລະ ເປັນຕອນແລງທີ່ປະເທດລາວ, ມີຄົນທີ່ປະເທດລາວເຂົ້າມາຈຳນວນໜຶ່ງເຊັ່ນດຽວກັນ. ຂ້າແຕ່ພະເຈົ້າຂໍຊົງນຳຂ້ານ້ອຍໃນການປາກການເວົ້າ, ໃນການເວົ້າວ່າພະທຳຂອງພະເຈົ້າໃຫ້ຖືກຕ້ອງ ແລະ ແມ່ນຢຳ. ຂ້ານ້ອຍອະທິຖານອ້ອນວອນເພື່ອການເດີນທາງມື້ອື່ນ. ຂ້ານ້ອຍຈະເດີນທາງໄປເມືອງດູມັສ ປະມານ 411 ໄມລ໌ຈາກບ້ານຂ້ານ້ອຍໄປ ແລ້ວກໍປະມານ 660 ກວ່າກິໂລ ຈະເດີນທາງໄປຜູ້ດຽວ. ກໍຂໍພະອົງຊົງນຳພາຂ້ານ້ອຍໃນການໄປທີ່ນັ້ນ ໃຫ້ຂ້ານ້ອຍໄດ້ສະແດງຄວາມຮັກຄວາມແພງທີ່ພະອົງເຈົ້າຊົງໃຫ້ມີໃຫ້ແກ່ພວກຂ້ານ້ອຍ. ຂ້າແຕ່ພະເຈົ້າ, ຕອນເຊົ້າວັນນີ້ພວກຂ້ານ້ອຍຈະໄດ້ເວົ້າວ່າພະທຳຂອງພະອົງເຈົ້າ. ຂໍຊົງນຳຂ້ານ້ອຍໃນການປາກການເວົ້າ, ຂໍຊົງນຳຍາດຕິພີ່ນ້ອງພວກຂ້ານ້ອຍທຸກຄົນດ້ວຍ. ຈຶ່ງອ້ອນວອນດ້ວຍຄວາມເຊື່ອ ແລະ ຄວາມໄວ້ວາງໃຈໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. Alright, well, ສະບາຍດີ ອ້າຍສຽງວັນ ສະບາຍດີ ແກ້ວດວງໃຈ. ພີ່ເຮົາເຫັນມາຫຼາຍຄົນເຂົ້າມາລ່ວງໜ້າຫັ້ນ ກໍມີອັນນາ ອ້າຍຈອນ ແກ້ວປະເສີດ ຢູ່ອາມາຣິໂລ ເຂົ້າມາ ແລ້ວກໍມີຫຼາຍຄົນເຂົ້າມາຕອນເຊົ້າມື້ນີ້. ນາງອັນນາ ແມ່ນໃຜກັນນະ ຫຼາຍຄົນເຂົ້າມາເນາະ. ນາງວັນກໍເຂົ້າມາ ນາງນິງກໍເຂົ້າມາ. ຂອບຄຸນພະເຈົ້າ. ໃຫ້ພີ່ນ້ອງເປີດໄປໃນພະທຳ 1 ຢູດາ ບົດທີ 5 ຂໍໂທດ ບົດທີ 1 ຈາກຂໍ້ 5 ເຖິງຂໍ້ທີ 7. So this morning, good morning, Janet. Good morning. Open your Bible to the book of Judah or Jude, chapter 1, verse 5 to verse 7. Only two or three verses because so important. ໃຫ້ພີ່ນ້ອງເປີດໄປໃນພະທຳຢູດາ ບົດທີ 1 ຈາກຂໍ້ 5 ເຖິງຂໍ້ທີ 7. ຂ້າພະເຈົ້າຈະຂໍອະທິບາຍເປັນຂໍ້ໆໄປດັ່ງນີ້. So, let me explain to you word by word. ສະບາຍດີນາງພັນ, ນາງພັນ ຂອບໃຈທີ່ເຂົ້າມາ. ໃນພະທຳຢູດາບົດທີ 1 ຂໍ້ທີ 5 ວ່າດັ່ງນີ້: ເຖິງແມ່ນວ່າທ່ານທັງຫຼາຍຮູ້ຈັກຄວາມເຫຼົ່ານີ້ຕະຫຼອດການແລ້ວກໍຕາມ, ຂ້າພະເຈົ້າກໍປະສົງຢາກໃຫ້ພວກທ່ານລະນຶກເຖິງວ່າ ອົງພະຜູ້ເປັນເຈົ້າໄດ້ຊົງໂຜດໃຫ້ພົນຊາດໜຶ່ງພົ້ນຈາກແຜ່ນດິນອີຢິບແລ້ວ. ພາຍຫຼັງຕໍ່ມາໄດ້ຊົງທຳລາຍຫຼາຍຄົນທີ່ບໍ່ເຊື່ອພະອົງເສຍ. Oh, my brothers, so scary here. Okay, English said, although you are fully aware of this, I want to remind you that after Jesus delivered his people out of the land of Egypt, he destroyed those who did not believe. ວ້າວ ພີ່ນ້ອງທີ່ຮັກແພງ, ຢູດາໄດ້ຂຽນເຕືອນແບບນີ້ ພີ່ນ້ອງທີ່ຮັກແພງ. Jude, sometimes you know English say Jude, gave example of false teachers and all unbelievers. Jude want to remind believers of three examples of God punishment of sin of rebellion in the past. ວ້າວ ຢູດາໄດ້ຍົກຕົວຢ່າງເລື່ອງຄູສອນປອມ ແລະ ພວກທີ່ບໍ່ເຊື່ອຟັງນະ ສາມຕອນໃນຕອນເຊົ້າມື້ນີ້, ຂໍ້ທີ 5 ເຖິງຂໍ້ທີ 7. ໃນທີ່ຜ່ານມາ, ເຖິງແມ່ນວ່າພະເຈົ້າຫັ້ນນະໄດ້ເອົາເຂົາອອກຈາກປະເທດອີຢິບແລ້ວ, ພີ່ນ້ອງທີ່ຮັກແພງ, ພະເຈົ້າໄດ້ເອົາເຂົາອອກຈາກປະເທດອີຢິບແລ້ວ, ແຕ່ເມື່ອເວລານັ້ນນະ ບໍ່ແມ່ນທຸກຄົນໄດ້ໄປເຖິງຈຸດໝາຍໃດ. ພະເຈົ້າທຳລາຍຫຼາຍຄົນກ່ອນໜ້າເຖິງແຜ່ນດິນຈຸດໝາຍ. ອັນນັ້ນອັນທີໜຶ່ງຢາກເວົ້າກັບພີ່ນ້ອງວ່າດັ່ງນີ້. First, Jude remind God want to rescue, God rescue his people from Egypt, from slavery, from in Egypt. Not everyone enter the promised land. ອັນທຳອິດ ພີ່ນ້ອງທີ່ຮັກແພງ ທີ່ອາຈານຢູດາໄດ້ພະຍາຍາມເຕືອນພວກເຮົາ ບອກພວກເຮົາວ່າ ພວກທີ່ພະເຈົ້າຊົງຊ່ອຍອອກຈາກການເປັນຂ້ອຍຂ້າທີ່ປະເທດອີຢິບນັ້ນ ບໍ່ແມ່ນທຸກຄົນໄປຮອດແຜ່ນດິນທີ່ພະເຈົ້າຊົງຈັດຕຽມໄວ້ໃຫ້. ຂ້າພະເຈົ້າຂໍເວົ້າຄືນ, ພະເຈົ້າໄຖ່ເຂົາອອກຈາກການເປັນຂ້ອຍຂ້າທີ່ປະເທດອີຢິບ, ແຕ່ບໍ່ແມ່ນທຸກຄົນໄປເຖິງແຜ່ນດິນທີ່ພະເຈົ້າຈະຊົງຕຽມໄວ້ໃຫ້ເຂົານັ້ນ ເພາະວ່າພວກເຂົາຕໍ່ສູ້ພະເຈົ້າ, ພວກເຂົາຕໍ່ສູ້ໂມເຊ. ຂ້າພະເຈົ້າກຳລັງຄິດເຖິງພະເຈົ້າຊົງເລືອກຄົນຈຳນວນຫຼວງຫຼາຍຄືພວກເຮົາ ພີ່ນ້ອງ, ເລືອກເຮົາພວກອອກຈາກຝ່າຍໂລກມາຈຳນວນຫຼວງຫຼາຍນະ ໃຫ້ມາເຊື່ອພະອົງຈາກຝ່າຍໂລກ, ແຕ່ບໍ່ແມ່ນທຸກຄົນຈະລອດພົ້ນເຖິງເມືອງຟ້າສະຫວັນ. ອົບ ໜ້າຄິດບໍ່ພີ່ນ້ອງ? ໜ້າຄິດບໍ່? ເພາະຫຼາຍຄົນຈະເສຍຫຼົງທາງໄປ, ບໍ່ເຊື່ອຟັງພະອົງ, ບໍ່ຕິດຕາມພະອົງ, ພວກນັ້ນກໍຈະບໍ່ເຖິງຟ້າສະຫວັນ. ກໍຄ້າຍໆກັບວ່າພະເຈົ້າຊົງເລືອກພວກອິດສະຣາເອນອອກຈາກອີຢິບ ການເປັນຂ້ອຍຂ້າ ອອກມາແລ້ວ, ແຕ່ບໍ່ແມ່ນທຸກຄົນໄປເຖິງແຜ່ນດິນພັນທະສັນຍາ ເພາະວ່າເຂົາບໍ່ຟັງພະເຈົ້າ, ເຂົາຕໍ່ສູ້ພະເຈົ້າ, ເຂົາຕໍ່ສູ້ໂມເຊ. ພວກເຮົາກໍເຊັ່ນດຽວກັນ, ພະເຈົ້າຊົງເລືອກພວກເຮົາອອກມາຈາກໂລກແລ້ວ ພີ່ນ້ອງທີ່ຮັກແພງ. ເຮົາເປັນຄຣິສຕຽນແລ້ວ, ເຮົາເຊື່ອພະເຈົ້າແລ້ວ, ແຕ່ອາດຈະມີບາງຄົນໃນພວກເຮົານະ ວັນໜຶ່ງຕໍ່ສູ້ພະເຈົ້າ, ວັນໜຶ່ງຕໍ່ສູ້ອາຈານ, ວັນໜຶ່ງໜີໂບດ. ພະຄຳພີອາຈານຢູດາໄດ້ບອກວ່າ ພວກນີ້ຈະບໍ່ເຖິງແຜ່ນດິນສະຫວັນ. Oh my goodness! ວ້າວ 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 ວ້າວ. So ອັນຕໍ່ໄປຢາກບອກພີ່ນ້ອງວ່າຊີ້ The false teacher has come from ranks of believers. While they not truly believe in Christ, they were saying and doing many things, right things, even as they were teaching the wrong doctrine. ດັ່ງນັ້ນນະ ພວກຄູສອນປອມ ຄ້າຍໆກັບພວກທີ່ມາເປັນຄຣິສຕຽນແລ້ວໜີພະເຈົ້າ ຫຼືວ່າກະບົດຕໍ່ພະເຈົ້າ. ພວກຄູສອນປອມກໍນອນຢູ່ໃນຜູ້ທີ່ເຊື່ອ ພີ່ນ້ອງທີ່ຮັກແພງ. ຢູ່ໃນໂບດນັ້ນນະ ມີຄົນປອມແປງເຂົ້າມາຫຼາຍ, ຜູ້ທີ່ເຊື່ອພະເຈົ້າ ບໍ່ເຊື່ອພະເຈົ້າກໍມາໂບດ, ແຕ່ເຂົາບໍ່ແມ່ນຜູ້ເຊື່ອແທ້. ອາຈານຢູດາໄດ້ເວົ້າ, ພວກເຂົາມັກຈະອວດອ້າງຕົນເອງວ່າ ໂອ້ຍ ຂ້ອຍນີ້ຮູ້, ຂ້ອຍນີ້ເກັ່ງ. ເອົາແບບຢ່າງ, ຂ້ອຍສອນພະຄຳພີ, ຂ້ອຍຮູ້ຫຼາຍຢ່າງ, ມານຳຂ້ອຍ, ຕິດຕາມຂ້ອຍ. ດັ່ງນັ້ນ ເຂົາສອນກົດທີ່ຜິດ. ອາຈານຢູດາຈຶ່ງບອກວ່າ ພວກນີ້ກໍຈະຖືກໂທດເຊັ່ນດຽວກັນ. ພີ່ນ້ອງທີ່ຮັກແພງ, ຖ້າວ່າເຂົາຖືກໂທດ, ຜູ້ຕິດຕາມເຂົາຈະເປັນຈັ່ງໃດ ພີ່ນ້ອງເອີຍ? So if these people ໂອ້ ສະບາຍດີເອື້ອຍແສງ, ສະບາຍດີເອື້ອຍແສງ. ອາຈານຫຸມພັນຈະໄປເມືອງອາມາຣິໂລມື້ອື່ນ, ແລ້ວກໍຈະໄປສົ່ງສະການເມຍພາສເຕີສແຕນໃນມື້ວັນພຸດຫັ້ນນະ. ບໍ່ຮູ້ວ່າເອື້ອຍແສງຮູ້ຂ່າວເລື່ອງນີ້ບໍ່? ອາຈານຫຸມພັນຈະເດີນທາງມື້ອື່ນ. ໂອເຄ, ກັບຄືນມາເວົ້າເລື່ອງພະຄຳພີ. ຂໍ້ທີ 6 ວ່າດັ່ງນີ້ບັດນີ້ນະ, ຂໍ້ທີ 6 verse 6 ແລະ ບັນດາເທວະດາທີ່ບໍ່ຮັກສາອຳນາດອະທິປະໄຕທີ່ຊົງປະທານແກ່ຕົນ, ແຕ່ໄດ້ຖິ້ມຖິ່ນຖານອັນເໝາະສົມຂອງຕົນເສຍ, ພະອົງໄດ້ຊົງເອົາໂສ້ອັນຕະຫຼອດໄປລ່າມເຂົາໄວ້ ແລະ ຂັງໄວ້ທີ່ມືດ ຈົນກວ່າຈະເຖິງເວລາພິພາກສາໃນວັນສຳຄັນອັນໃຫຍ່. So verse 6 read like this: And the angel who did not stay within their own domain, but abandoned their proper dwelling, this he has kept eternal chains under darkness, bound for judgment on the great days coming. ຂໍ້ທີ 6 ນີ້ ອາຈານຢູດາໄດ້ໃຫ້ຕົວຢ່າງມາ ແມ່ນແຕ່ເທວະດາ ພີ່ນ້ອງທີ່ຮັກແພງ, ແມ່ນແຕ່ເທວະດາ, ເທວະດາເດ້ພີ່ນ້ອງນີ້ເດ້, ຄົນຜູ້ອື່ນຜູ້ໄກເດ້, ແມ່ນແຕ່ເທວະດາໃນເມືອງຟ້າສະຫວັນ, ອາດຈະຊິ ແມ່ນແຕ່ເທວະດາໃນເມືອງຟ້າສະຫວັນ ນີ້ເປັນ example ອັນທີສອງ. ພະເຈົ້າຈະລົງໂທດ, God will punish the angel disobedient, describe certain angel, but not those who live in heaven and glorify God, but those who did not stay within the limit of authority God gave them, but left the place where they belonging. ພີ່ນ້ອງທີ່ຮັກແພງ, ອັນທີສອງເປັນຈັ່ງຊີ້, ພະເຈົ້າຈະຊົງລົງໂທດພວກເທວະດາທີ່ບໍ່ເຊື່ອຟັງພະເຈົ້າ. ແມ່ນແຕ່ເທວະດາ ພະເຈົ້າກໍບໍ່ໄວ້ໜ້າ. ດັ່ງນັ້ນ ພວກຄູສອນປອມ, ພວກທີ່ຫຼົງທາງຈາກພະເຈົ້າ, ພວກບໍ່ຟັງພະເຈົ້າ, ພະເຈົ້າຈະໄວ້ໜ້າໄດ້ຢ່າງໃດ? ສະບາຍດີເອື້ອຍອ້ນ, ສະບາຍດີຫຼ້າຊອຍ. ເອື້ອຍອ້ນເຂົ້າມາແຕ່ເລີ່ມຕົ້ນໝູ່ເລີຍ, ຫຼ້າຊອຍກໍເຂົ້າມາມື້ນີ້. ຂອບຄຸນພະເຈົ້າ. ຫຼ້າຊອຍ ອາຈານດີໃຈຫຼາຍ ເຫັນໜ້າ ເຫັນຫຼ້າຊອຍມາໂບດອາທິດແລ້ວ, ຫວັງວ່າຈະເຫັນມາໂບດໃນວັນທິດນີ້ເຊັ່ນດຽວກັນ. ນັ້ນ ກັບຄືນມາເວົ້າເລື່ອງພະຄຳພີ ພະເຈົ້າບໍ່ໄວ້ໜ້າເທວະດາສັນໃດ ພີ່ນ້ອງເອີຍ ພະເຈົ້າຊິໄວ້ໜ້າເຮົາບໍ່? ຖ້າເຮົາເປັນຄູສອນປອມ ຖ້າເຮົາເປັນຜູ້ບໍ່ເຊື່ອຟັງພະເຈົ້າຫັ້ນນະ. ສະນັ້ນ ຢາກບອກຜູ້ທີ່ຂາບໄຫວ້ເທວະດາ ພີ່ນ້ອງທີ່ຮັກແພງ ມີບາງຄົນຂາບໄຫວ້ເທວະດາ ຢາກບອກພວກຂາບໄຫວ້ເທວະດາວ່າ ເທວະດານັ້ນນະ ເປັນຜູ້ຮັບໃຊ້ພະເຈົ້າໃດ໋ ພີ່ນ້ອງທີ່ຮັກແພງ. ຂາບໄຫວ້ເທວະດາ ມີບາງຄົນຂາບໄຫວ້ເທວະດາ ແຕ່ເທວະດາເປັນຜູ້ຮັບໃຊ້ພະເຈົ້າ ເປັນຂ້າທາດຂອງພະເຈົ້າ. ເທວະດາທີ່ບໍ່ດີຫັ້ນນະ ຈະຖືກລົງໂທດເດ້ ໃນວັນສຸດທ້າຍນະ. ຈະຂາບໄຫວ້ເທວະດານະ ຫຼືເຮົາຈະຂາບໄຫວ້ພະເຈົ້າ ພີ່ນ້ອງທີ່ຮັກແພງ? ຜູ້ທີ່ຂາບໄຫວ້ເທວະດາ ຟັງຄັກໆ ຖ້າທ່ານຂາບໄຫວ້ເທວະດາຫັ້ນນະ ເທວະດາເປັນຂ້າທາດຂອງພະເຈົ້າ. ເຮົາຈະຂາບໄຫວ້ພະເຈົ້າບໍ ຫຼືຈະຂາບໄຫວ້ເທວະດາຜູ້ເປັນຂ້າທາດຂອງພະເຈົ້າ? ດັ່ງນັ້ນ ສຳລັບຂ້າພະເຈົ້ານະ ຈະຂາບໄຫວ້ພະເຈົ້າ ເພາະວ່າເທວະດາທີ່ບໍ່ດີນັ້ນ ພະເຈົ້າກໍຈະລົງໂທດເຊັ່ນດຽວກັນ. ຄິດເຖິງບັນດານັກໂທດຢູ່ໃນຄຸກຍາວນານ ພີ່ນ້ອງທີ່ຮັກແພງ. ພວກນັກໂທດໃນຄຸກ ແຕ່ລະມື້ນະ ກໍຈະລໍຖ້າການຕັດສິນພິພາກສາເດ້. So I'm thinking about the prisoners has been in jail for a long time. They are waiting for the judgment to go to court so they can be free man or punishment. So the same way the Bible, you know, capture bad angel with chain in the darkness for a long time, but did not come to judgment until Christ coming. ສະບາຍດີ ພູນສຸກ ຂອບຄຸນພະເຈົ້າ ພູນສຸກເຂົ້າມາ ເຮົາພໍ້ກັນທ້າຍເດືອນນີ້ເດີ ຢູ່ໂບດອາຈານແມັກ ພູນສຸກ ຂອບຄຸນພະເຈົ້າ. ສະບາຍດີປ້າທິບ. ດັ່ງນັ້ນຫັ້ນນະ ພວກນັກໂທດນັ້ນຖືກຂັງໄວ້ນະ ເຂົາຢາກຂຶ້ນສານເພື່ອໃຫ້ມັນແລ້ວໄປ. ພວກເທວະດານີ້ຖືກຂັງໄວ້ແຕ່ຫຼາຍຟ້າຫຼາຍປີ ແຕ່ຕົ້ນເດີມພຸ້ນນະ ພີ່ນ້ອງທີ່ຮັກແພງ. ຖືກຂັງໄວ້ ໃສ່ໂສ້ໄວ້. ພວກນີ້ຢາກຖືກຕັດສິນເດ້ ເພາະວ່າຈະພົ້ນໂທດຫຼືຈັ່ງໃດເຮົາກໍບໍ່ຮູ້. Hey, good morning, my brother Subin. Thank you for coming, brother. I'm talking a very, very important subject, brother. On the book of Jude, chapter 1, verse 5 to verse 6. So you come little late, you come back and to listen to this. Verse 6, you know that God will punish the bad angel. So if God punished the bad angel, what about the bad Christian? What about false teachers? Wow. God is not care for the angel. But if God not care for angel, what about false teacher and people slander, people walk away from Christ, who are antichrist? God will punish that person according to Jude said. So ອີງຕາມພະທຳເອຊາກຽນ ທີ່ຢູດາໄດ້ເວົ້າຂຶ້ນມາ ເອຊາກຽນບົດ 28 ຂໍ້ 15 ວ່າ ພະເຈົ້າຈະບໍ່ໄວ້ໜ້າເທວະດາສັນໃດ ພະເຈົ້າຈະຂັບໄລ່ ເນຍ ສະໄໝນັ້ນ ພີ່ນ້ອງທີ່ຮັກແພງ ພະເຈົ້າຂັບໄລ່ເທວະດາອອກຈາກພະພັກຂອງພະອົງ. ໃນພະທຳປະຖົມມະການບົດທີ 3 ຂໍ້ 23 ພະເຈົ້າຂັບໄລ່ອາດາມກັບເອວາອອກຈາກສວນ ເພາະວ່າອາດາມກັບເອວາບໍ່ເຊື່ອຟັງພະເຈົ້າ ແຕ່ໄປຟັງຊາຕານ. Brothers and sisters, it's so sad. God loved Adam and Eve so much, but God sent them out from the garden because the rebellions God. Well, brothers and sisters, if false teachers or fake Christian or someone walk away from Christ, someone against Christ, someone against church, someone against pastor, you think God care for that? I don't think so. Brother and sisters, if you are the one false teacher, please repent. If you are the one looking for, you know, trouble for the church, think again, brother. Quit. Repent, and God will forgive you. ພີ່ນ້ອງທີ່ຮັກແພງ ຕອນນີ້ສຳຄັນ. ພະເຈົ້າບໍ່ໄວ້ໜ້າອາດາມ, ພະເຈົ້າບໍ່ໄວ້ໜ້າເທວະດາ. ເມື່ອເວລາພະເຈົ້າບໍ່ໄວ້ໜ້າອາດາມກັບເອວາ, ພະເຈົ້າຊິໄວ້ໜ້າເຮົາຊັ້ນບໍ? ຄັນຖ້າເຮົາບໍ່ເຊື່ອຟັງພະເຈົ້າ, ຖ້າເຮົາເປັນກະບົດຕໍ່ພະເຈົ້າ. Wow. So, talking about the angel, once they were pure and holy, living the presence of God. ເທວະດາຫັ້ນນະ ຄັ້ງໜຶ່ງນະ ເທວະດາເປັນເທວະດາທີ່ບໍລິສຸດ ຢູ່ກັບພະເຈົ້ານະ. So they get the pride and they join the Satan to and rebellion God. ເຂົາໄດ້ໄປກາຍເປັນນະ ໄປເປັນອັນນະ ໄພ່ພົນຂອງຊາຕານ ຕໍ່ສູ້ພະເຈົ້າ. ພວກນີ້ນະ ເທວະດານັ້ນເດ້ ເທວະດາທີ່ບໍ່ດີນະ. They left their position of authority, the dwelling with God. The result of eventually ດູມ. ຄັ້ງໜຶ່ງ ເທວະດາຍັງບໍລິສຸດຜຸດຜ່ອງ ກໍໄດ້ຮັບໃຊ້ພະເຈົ້າຢ່າງໃກ້ຊິດໜ້າຕໍ່ໜ້າກັບພະເຈົ້າ, ແຕ່ມີເທວະດາລາງຕົນທີ່ຫຼົງຜິດຄິດຊົ່ວ ໄປຮ່ວມມືກັບຊາຕານຕໍ່ສູ້ພະເຈົ້າ ໂດຍຫຼົງລືມໄປວ່າຕົນເອງມີລິດອຳນາດຫຼາຍກວ່າຊາຕານນະ, ຈຶ່ງໄປຮ່ວມມືກັບຊາຕານ. ເມື່ອຫັນໜີຈາກພະເຈົ້າກໍຖືກໂທດນັ້ນເອງ. ເທວະດາກໍຖືກໂທດ. ຂ້າພະເຈົ້າຂໍເຕືອນພີ່ນ້ອງທີ່ຮັກແພງ, ຂໍເຕືອນບັນດາພວກອາຈານ. I want to talk to the pastor, deacons and church leader. ເຕືອນອາຈານ, ເຕືອນພວກຜູ້ນຳຢູ່ໃນໂບດ. ເຮົາເປັນຄົນບໍລິສຸດໃນເວລານີ້. ພະເຈົ້າຊຳລະລ້າງເຮົາແລ້ວ ພີ່ນ້ອງທີ່ຮັກແພງ. ເຮົາຢ່າໄປຮ່ວມມືກັບຊາຕານຕໍ່ສູ້ໂບດ ຕໍ່ສູ້ພະເຈົ້າ. ດັ່ງນັ້ນ ເມື່ອເວລາພວກເຮົາໄປຮ່ວມມືກັບຊາຕານຕໍ່ສູ້ໂບດ ຕໍ່ສູ້ພະເຈົ້າ ຕໍ່ສູ້ອາຈານ ຕໍ່ສູ້ອັນໃດຫຼາຍຢ່າງນະ ພີ່ນ້ອງທີ່ຮັກແພງ, ໃນສຸດທ້າຍ ພວກນັ້ນກໍຈະຖືກໂທດແນ່ນອນ. ອັນນັ້ນຄືທ່ານອາຈານຢູດາໄດ້ບອກພວກເຮົາ. Verse 7, last one, ຂໍ້ທີ 7. ຢ່າງດຽວກັນກັບເມືອງໂຊໂດມ ແລະ ເມືອງໂກໂມຣາ ເປັນອັນທີສາມທີ່ຢູດາໃຫ້ຕົວຢ່າງ, ຢູ່ອ້ອມຮອບນັ້ນໄດ້ມອບຕົວໄວ້ແກ່ລາຄະຕັນຫາ, ຕິດຕາມການຜິດຊາຍຍິງນະ, ຜິດທຳມະດາ, ກໍປາກົດຕົວຢ່າງໂດຍທົນທຸກທໍລະມານນະ ທີ່ໄດ້ໄຟໄໝ້ອັນຕະລາຍ. So the third things Jude give us example, the Sodom and Gomorrah. God loved these people so much, but because of their sexual immorality, they pursue the strange flesh and stay not good example, and God sent the fire from heaven to burn the place that God give them. This is third example, God judgment of disobedient God. Jude point out the Sodom and Gomorrah of the neighbor town were also destroyed with fire. ອາຈານຢູດາໄດ້ບອກໃຫ້ຕົວຢ່າງອັນທີສາມ ບອກວ່າເມືອງໂຊໂດມ ແລະ ເມືອງໂກໂມຣາກໍຖືກໄຟໄໝ້ ເພາະເຂົາບໍ່ເຊື່ອຟັງພະເຈົ້າ. Good morning, Ban Sikano Church of Christ. Thank you for coming, brother. I'm just about to have a conclusion, but if you come late, go back to listen to this. This is very, very important lesson. ສະນັ້ນ ພີ່ນ້ອງທີ່ຮັກແພງ, ອັນທີສາມນະ ພະເຈົ້າທຳລາຍເມືອງໂຊໂດມໂກໂມຣາ ເພາະວ່າເຂົາບໍ່ເຊື່ອຟັງພະເຈົ້າ, ເຂົາຫຼິ້ນກິນຕາມລາຄະຕັນຫາຂອງເຂົາ, ແລ້ວພະເຈົ້າຫັ້ນນະ ກໍເຮັດໃຫ້ໄຟໄໝ້ອອກມາຈາກຕົກ, ພະເຈົ້າຫັ້ນນະ ພະເຈົ້າຊົງເຮັດໃຫ້ໄຟຕົກມາຈາກຟ້າ. The people who were following their own sinful nature, in doing, you know, in sexual immorality and pursuing sexual perversion, God will send punishment. ປະຊາຊົນຂອງພະອົງ ຜູ້ທີ່ເຮັດຕາມກິເລດຕັນຫາໃນການຫຼິ້ນກິນ, ຜິດຊາຍຍິງ, ຊອກສະແຫວງຫາລາຄະຕັນຫາ, ພວກນີ້ຈະຖືກລົງໂທດ. You and me, the people of God, we are the people of God. Even those we are the people of God, if we disobey God, God shall punish us like a Sodom and Gomorrah. ເຖິງແມ່ນວ່າພວກເຮົາເປັນໄພ່ພົນຂອງພະເຈົ້າແລ້ວກໍຕາມ, ຖ້າເຮົາບໍ່ເຊື່ອຟັງພະເຈົ້າຫັ້ນນະ ພີ່ນ້ອງທີ່ຮັກແພງ, ບໍ່ໝາຍຄວາມວ່າພະເຈົ້າຈະບໍ່ລົງໂທດເດ້. ພະເຈົ້າກໍຈະລົງໂທດຢູ່, ຄືເມືອງໂຊໂດມໂກໂມຣານີ້ແຫຼະ ເປັນຄົນຂອງພະເຈົ້າ, ແຕ່ພະເຈົ້າກໍຍັງລົງໂທດເຂົາ ເພາະເຂົາບໍ່ເຊື່ອຟັງ. Last point from the book of, from Jude. ອັນສຸດທ້າຍ ກ່ຽວກັບຢູດາທີ່ເວົ້າ, Jude warn all who rebel against God, ignoring the word of God or rejects God. ອັນສຸດທ້າຍ ອາຈານຢູດາໄດ້ເຕືອນພວກທີ່ເຊື່ອພະເຈົ້າ, ພວກທີ່ບໍ່ຢຳເກງພະເຈົ້າ, ພວກທີ່ບໍ່ຟັງຄວາມພະເຈົ້າຫັ້ນນະ ຫຼືບໍ່ປະຕິບັດຄຳສອນພະເຈົ້ານະ, ເຂົາຈະຖືກໂທດ. Well, brothers and sisters, the warning of Jude is not coming to the old, to the back, to that time, also come to this time, brothers and sisters. It come to us too, warning us. ພີ່ນ້ອງທີ່ຮັກແພງ, ອາຈານຢູດາໄດ້ເຕືອນ, ບໍ່ແມ່ນແຕ່ສະໄໝພະຄຳພີ, ເຕືອນມາເຖິງເວລານີ້ວ່າພວກເຮົາຢ່າເປັນຄົນຫຼົງລືມພະຄຸນພະເຈົ້າ, ຢ່າຫຼົງຕົວໄປເຮັດຊົ່ວນຳຮ່ວມກັບພວກຊາຕານ, ແລ້ວຕິຕ້ອງ ຕ້ອງຕິໂບດ ຕ້ອງຕິອາຈານ ອັນນັ້ນອັນບໍ່ດີ ອັນນີ້ກໍບໍ່ດີ ຕ້ອງຕິພະເຈົ້າ ໜີຈາກພະເຈົ້າ. ດັ່ງນັ້ນນະ ອາຈານຢູດາໄດ້ເຕືອນພວກເຮົາວ່າ ເຂົາຈະຖືກລົງໂທດ. ພີ່ນ້ອງທີ່ຮັກແພງ, ພະທຳຕອນເຊົ້າມື້ນີ້ແຮງ ແຮງ. So this morning, the scripture is very, very strong. Please, please, brother, repent. Repent if you do something wrong, not right. I guess about somebody try to call me, and I will have this conclusion. So I don't think. All right. Let's pray. ອ້ອນວອນນຳຂ້າພະເຈົ້າເນາະ ພີ່ນ້ອງເນາະ. ຂ້າແຕ່ພະເຈົ້າພະບິດາ, ຂ້ານ້ອຍໄດ້ເວົ້າພະທຳອັນສຳຄັນໃນພະທຳຢູດາບົດທີ 1 ຂໍ້ 5 ເຖິງຂໍ້ທີ 7. ອາຈານຢູດາໄດ້ບອກຂ້ານ້ອຍ ໄດ້ໃຫ້ຕົວຢ່າງພວກຂ້ານ້ອຍສາມຢ່າງ ກ່ຽວກັບພວກຄູສອນປອມ, ພວກທີ່ບໍ່ຟັງຄວາມພະເຈົ້າ, ຕໍ່ສູ້ພະເຈົ້າ ຈະຖືກລົງໂທດດັ່ງນີ້. ຂ້າແຕ່ພະເຈົ້າ, ຂອບຄຸນພວກເຈົ້າສຳລັບພະທຳທີ່ອາຈານຢູດາໄດ້ເຕືອນພວກຂ້ານ້ອຍ. ຢູດາຜູ້ນີ້ບໍ່ແມ່ນຢູດາອິດສະກາຣິໂອດ, ແຕ່ແມ່ນຢູດາຜູ້ເປັນສາວົກຂອງພວກເຈົ້າ. ເພິ່ນໄດ້ຂຽນສັ້ນໆມາເຕືອນພວກຂ້ານ້ອຍ. ຂອບຄຸນພວກເຈົ້າສຳລັບພະທຳໃນຕອນເຊົ້າມື້ນີ້. ຂ້ານ້ອຍທັງຫຼາຍຈຶ່ງຂອບພະຄຸນພວກເຈົ້າທຸກຢ່າງ ຜ່ານໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. God bless you, brother and sister. Today I have more than 20 people on the board. So I will see you again next Wednesday. And so pray for me tomorrow. I will travel for the pass away in Dumas, Texas. God bless you. Bye bye.